ສະບາຍດີພີ່ນ້ອງຊາວລາວທຸກຄົນເນາະ. ມື້ນີ້ເຮົາກະບໍ່ມີຫຍັງຫຼາຍ ມາຊວນກິນຕັບກິນໄຕຢູ່ໄຮ່ຢູ່ນານີ້ແຫຼະ. ກິນແບບລັງເຈາະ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  ເອີຍ ມີແຮງທ້ອງນ້ອຍພຸ້ນ. ໂອ້ຍ ແບບຣີສອດບໍ່ຕ້ອງໄປ ມາຢູ່ໄຮ່ຢູ່ນາພີ້ເນາະ. ມື້ນີ້ກໍບໍ່ມີຫຍັງຫຼາຍດອກ. ມາໆ ພີ່ນ້ອງກິນສົ້ມກັນມາ ກິນແຊບ ມາເດີ ພີ້ ນີ້ໆ ສົ້ມ ສົ້ມ ຂາມໜ້ອຍພີ່ນ້ອງເອີຍ. ມາ ມາ ພີ່ນ້ອງ ມາ ມາ ກິນກັນ. ມາພີ້ ແມ່ນຫຍັງ ກິນສົ້ມກັນ ມາ ມາ. ມາເລີຍ. ໂອ້ ມາແຕ່ໄຮ່ແຕ່ສວນເດ້. ເຈົ້າເຮັດຫຍັງນີ້? ກິນສົ້ມເດ້ ມາ ມາກິນກັນເລີຍ. ໂອ້ ຄືແຕ່ແຊບແທ້. ໂອ້ ແລ້ວມາໃສນີ້ນະ? ໂອ້ ມາແຕ່ໄຮ່ແຕ່ສວນເດ້ ມາແຕ່ຕົ້ນ ຈາກໂດຍຕົງເດ້ ສຸກ ຫົວຫອມຫວານ ສີລານ້ອຍນີ້ ເອົາລອງເບິ່ງອ້າຍ. ມາ ມາກິນກັນ ມາ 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 ມາ. ເອົາກິນໝາກແຍງໄດ້ບໍ່? ເບິ່ງໃຫ້ມີດປາດສີລາກ່ອນ. ໂອ້ ເປັນຕາແຊບແທ້ເນາະ ໝາກຂາມເຈົ້ານີ້ເນາະ ເຈົ້າເອົາມາໃສນີ້? ແລ້ວຕົ້ນຢູ່ຫັ້ນ. ໂອ້ ມຶງໄປຊີມເບິ່ງສີລາຂ້ອຍກ່ອນ. ເອົາໄປແຕ່ງແຈ່ວນີ້ຄືແຊບແທ້. ຫາກິນຊີ້ນມຶງເອີຍ ຄືແຊບແທ້. ເອົາໝາກຂາມ ເລືອກເອົາໝາກຂາມ ຂາມອ່ອນນ້ອຍ ພໍແບະເບາະເອີຍ ແຕ່ເດັກນ້ອຍເກີດໃໝ່. ລອງເບິ່ງພີ່ນ້ອງເອີຍ ບໍ່ມີຜັກຂະແຍງຊ່ວງນີ້ ມັນແດງ ໜ້າຂ້ອຍມັນແດງ ແຫ້ງມັນເຕີນຢູ່ ເຂົ້າມັນພັດນຳໃນກົກ. ລອງເບິ່ງພີ່ນ້ອງເອີຍ ລອງເບິ່ງພີ່ນ້ອງ ແຈ່ວແຊບຂອງອ້າຍເຕ້ຍ ລາວແຕ່ງແຊບໆ. ມາເດີ ມາເດີ ກິນກັນເບິ່ງ. ມາ ມາ ມາ. ພີ່ນ້ອງເອີຍ ແຊບ ອຸ້ຍ ສົ້ມຫວານ. ເຮີ້ຍ ອັນແຊບ ແຊບອີ່ພີ່ນ້ອງເອີຍ. ມາ ມາ ກິນກັນ. ມາ ມາ ມາ. ກິນແຕ່ໜ້າເຈົ້າກໍຊວນຂ້ອຍໂທຫາຂ້ອຍແດ່ ວ່າມາກິນນຳກັນ. ເອີນາ. ໂອ້ ຕັບ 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 ຂາມກ່ອນ. ມັນແຊບເປັນຫາ ໄດ້ ແຊບເນາະ. ຊ່ວງນີ້ຜັກຂະແຍງມັນຫາຍາກນະ ໜ້າຂ້ອຍມັນແຫ້ງມັນແດງ. ຝົນບໍ່ຕົກນີ້ ເດືອນ 8 ເດືອນ 9 ຝົນຍັງບໍ່ຕົກຢູ່ນີ້. ສຸດຍອດ ສຸດຍອດ ສຸດຍອດ. ເບິ່ງກິນໝາກຂາມເບິ່ງພີ່ນ້ອງ. ມາ ມາ. ແບບນີ້ຜົມມາຫຼາຍມື້ລະ ແລ້ວພ້ອມ ມື້ນີ້ຊິກິນ ກິນຫຼາຍໆໂລດ ຊຸມື້ນະ. ຂ້ອຍວ່າ ມື້ໜ້າໄປເອົາໝາກເກາະມາສວນນາ ນາຍແຫວະ. ຂ້ອຍວ່າຂ້ອຍຮູ້ ຂ້ອຍຮູ້ຕົ້ນມັນຢູ່. ຮູ້ບໍ່? ຮູ້ ຕົ້ນຊິສູງໆ ຈ່ອຍໆດອກ. ຂໍນຳເຈົ້າເພິ່ນຈັກກ່ອນເດ້ ເພິ່ນຊິເອົາ. ຂໍອາທິດໜຶ່ງກ່ອນ. ຄົນມັກສົ້ມພີ່ນ້ອງເອີຍ ກິນສະບາຍ. ມາ ມາ ພີ່ນ້ອງ ມາ ມາ ກິນກັນ. ແຊບຄັກ. ແຊບເບິ່ງເດີ. ສຸດຍອດ ມາຊິມກັນນະ. ຄຳອ່ອນ ຄຳນ້ອຍພີ່ນ້ອງເອີຍ ແບະເບາະ ຄືເດັກນ້ອຍເກີດໃໝ່ນີ້. ຜັກຂະແຍງກໍບໍ່ມີຊ່ວງນີ້ ອຶດ ໜ້າກໍແດງ. ສຳລັບຄລິບນີ້ກໍຈົບລົງເທົ່ານີ້ເນາະ. ຊ່ວຍຝາກກົດໄລ ກົດແຊ ກົດຕິດຕາມເຮົາແດ່. ໄປລະ ບາຍ.